ພະແນກແຮງງານ ແລະ ສະຫວັດດີການສັງຄົມແຂວງສາລະວັນ ພ້ອມດ້ວຍອົງການປົກຄອງເມືອງເລົ່າງາມ ໄດ້ເຄື່ອນໄຫວມອບເຄື່ອງຊ່ວຍເຫຼືອໃຫ້ຄອບຄົວຜູ້ທີ່ໄດ້ຮັບຜົນກະທົບຈາກອັກຄີໄພ ທີ່ບ້ານພວກໃຫຍ່ ເມືອງເລົ່າງາມ ແຂວງສາລະວັນ ໂດຍໃຫ້ກຽດເຂົ້າຮ່ວມຂອງທ່ານນາງ ສົມຄິດ ແທງສົມບັດ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງສາລະວັນ, ທ່ານ ສັງວານ ແສງສາຍ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ຜູ້ແທນສະພາປະຊາຊົນປະຈຳເມືອງເລົ່າງາມ, ມີຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ອຳນາດການປົກຄອງບ້ານ, ພ້ອມດ້ວຍຄອບຄົວທີ່ໄດ້ຮັບຜົນກະທົບ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ເຄື່ອງທີ່ໄດ້ນຳມາມອບໃນຄັ້ງນີ້ປະກອບມີເຄື່ອງອຸປະໂພກບໍລິໂພກປະເພດຜ້າຫົ່ມ, ມຸ້ງ, ສາດ, ເຂົ້າສານ ແລະ ເງິນສົດຈຳນວນໜຶ່ງ, ລວມມູນຄ່າທັງໝົດ 20 ລ້ານກວ່າກີບ. ໂດຍໃຫ້ກຽດມອບຂອງທ່ານນາງ ສົມຄິດ ແທງສົມບັດ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ທ່ານ ສັງວານ ແສງສາຍ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ຮັບໂດຍແມ່ນຕາງໜ້າຄອບຄົວຜູ້ທີ່ໄດ້ຮັບຜົນກະທົບຈາກອັກຄີໄພ, ໂດຍສ່ອງໜ້າອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານ. ທັງນີ້ກໍເພື່ອເປັນການແບ່ງເບົາບັນເທົາທຸກ ແລະ ຢຽວຢາຈິດໃຈໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບຈາກອັກຄີໄພ ໄດ້ກັບຄືນສູ່ສະພາບປົກກະຕິໂດຍໄວ.